ບາຍດີ ມື້ນີ້ຢູ່ກັບຂ້ອຍອີກແລ້ວ ພົບກັບຂ້ອຍອີກແລ້ວ ຢູ່ກັບຂ້ອຍຊ່ອງຍອດບ້ານນາເຮົາ. ມື້ນີ້ຂ້ອຍຊິພາມາເຮັດຂ່າຝ້າຍ ມາເບິ່ງຂ່າຝ້າຍ ພາສາລືວ່າຂ່າຝ້າຍ ແຕ່ລາວເອີ້ນວ່ານວດຝ້າຍ. ນວດຝ້າຍທີ່ກະກຽມຈະມານວດ ຕົວນີ້ຈະແມ່ນເອົາມານວດເຮັດຫື່ນມັນ ເຮັດເປັນອັນຕຳມັນເນາະ. ນ້ຳໜັກເນາະ ຝ້າຍ 1 ກິໂລຕໍ່ນ້ຳ 25 ລິດ. ໝໍ້ເຂົ້າເຈົ້າທີ່ວ່າຟົດ ໃກ້ຈະສຸກ. ຕົວນີ້ຈະແມ່ນຝ້າຍເຂັນມື ດອກຝ້າຍທີ່ວ່າເຮົາເຂັນມືເອງ ບໍ່ໄດ້ຜ່ານໂຮງງານເນາະ. ນຳເຂົ້າຈ້າວອອກໃສ່. ອັນໄປກໍມານວດຊ່ອຍກັນເດີເນາະ ເຮັດໜ້ອຍໆເດ້ ຕົວນີ້ກໍຈະເປັນຫຼອດເນາະ ຫຼອດທີ່ຕັດມາຈາກໄມ້ໄຜ່ ໄມ້ສອດຢູ່ປ່າ. ຝ້າຍທີ່ກະກຽມຕົວນີ້ ຝ້າຍທີ່ປັ້ນຫຼອດລະ. ເບິ່ງອີກ ເບິ່ງມາລິ້ວ ລິ້ວ ປັ່ນໄປຕາມນີ້ ຮູດເຕັມໄດ້ນີ້ ໄປຕິດຕໍ່ຢູ່ໃນຮູບອີກ. ສະບັນຄິວ ສະບັນຄິວ. ເຮົາຕິດບັນຄິວແລ້ວ ເວລາໄປຕໍ່ກັນ ມັນຍັງບໍ່ເຫັນເງິນທີ່ວ່າຕໍ່ກັນຫັ້ນນະ. ເພາະວ່າດຽວນີ້ເຈົ້ານາຍຊື້ແຜ່ນແພນີ້ ເພິ່ນເລືອກເອົາບ່ອນອັນງາມທີ່ສຸດ ອັນບໍ່ງາມເພິ່ນບໍ່ເອົາ. ບໍ່. ເສັ້ນຕໍ່ເງິນ ແບບນີ້ນະ ຕໍ່ເສັ້ນຕໍ່ເງິນນະ. ຫຼັງຈາກນັ້ນໃຫ້ໄປໃສ່ແຊັດ ແບບນີ້ນະ ຕໍ່ເສັ້ນຕໍ່ເງິນນະ ເປັນແບບນີ້ນະ. ເອົາເຂົ້າໄປໃນ ຍາກຫຼາຍ ສ່ຳຮູ້ດຽວນີ້ນະ. ໄດ້ເງິນມາກ່ອນເດີ ຄຸນນະພາບຕ້ອງໃຫ້ໄດ້ ເງິນມັນຕ້ອງໄດ້ມາກ່ຽວຢູ່ກັບໃນຕິ ອັນນີ້ກັນພະ. ມາເບິ່ງກັນ ອັນນີ້ຂ້າມປີ້ງຂ້າມຕາກນີ້ບໍ່ໄດ້ເດີ ຕ້ອງໄດ້ເສຍເອົາໃສ່ເດີ. ໂອ້ຍ ໂຄດຍາກ ຢູ່ນຳໂລກເດ້ ຢູ່ນຳໂລກເດ້. ວ່າເປັນອັນສຳເລັດລຽບຮ້ອຍ ທ້າວມືດເນາະ ສ່ຽວແຄນມື້ນີ້ຈ້າ. ສຳເລັດລຽບຮ້ອຍ. ຂອບໃຈເດີທີ່ຮັບຊົມຄລິບນີ້ຈົນຈົບ. ໃຜກໍໃຫ້ຄອມເມັນມາເດີ. ກະລຸນາກົດໄລ້ ກົດແຊ ກົດຕິດຕາມ ກໍຢ່າລືມກົດກະດິ່ງໃຫ້ຊ່ອງຍອດບ້ານນາເຮົາແດ່ເດີ.